ຫຼັກລ້ານພີ່ນ້ອງ ຢູ່ຫຼັງບ້ານເພິ່ນເລີຍນະ. ຕື່ນເຊົ້າມານີ້ ໂອ້ ນັ່ງເບິ່ງ ອັນນີ້ຄືໃບຕອງຄໍນະ ນີ້ເຫັນບໍ່? ຫ້ວຍແຮດ ຄຸ້ມ 2 ໝູ່ບ້ານຫ້ວຍແຮດນະ ເປັນຄຸ້ມທີ່ວ່າໃຫຍ່ເຕີບພີ່ນ້ອງເນາະ ແລະກະເປັນຄຸ້ມທີ່ວ່າງາມນະ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງຢູ່ໃນເມືອງບົວລະພາ ທີ່ວ່າບັນຍາກາດດີທີ່ສຸດພີ່ນ້ອງ. ເປັນໝູ່ບ້ານທີ່ຢູ່ທ່າມກາງຂຸນເຂົາເນາະ ວິຖີຊີວິດຂອງຊາວບ້ານເຂົາເຈົ້າກໍເປັນວິຖີຊີວິດທີ່ລຽບງ່າຍ. ການຊັກເຄື່ອງ ການໃຊ້ນ້ຳຕ່າງໆ ທາງເຂດນີ້ເຂົາຈະໃຊ້ນ້ຳລິນ. ບາງຫຼັງຄາເຮືອນບໍ່ມີນ້ຳລິນກໍຕ້ອງໄປໃຊ້ນ້ຳຫ້ວຍເດີພີ່ນ້ອງ ນ້ຳເຊຕ່າງໆນະ. ເຮົາມາໃນຊ່ວງນີ້ເປັນຊ່ວງທີ່ວ່າຊາວບ້ານເຂົາກຳລັງຈະອອກໄຮ່ອອກສວນ. ສຳລັບຜູ້ຍິງນີ້ຈະໄປຫາຢູ່ຫາກິນພ້ອມພີ່ນ້ອງ. ອັນນີ້ຄືກິດຈະວັດປະຈຳວັນຂອງຊາວບ້ານເຂົາເຈົ້າ ຈະພົບເຫັນຢູ່ໃນເຂດຊົນນະບົດລາວເຮົາ. ຜູ້ເປັນລູກເປັນຫຼານບໍ່ໄດ້ໄປໄຮ່ໄປສວນ ກໍຊິເຮັດວຽກຢູ່ເຮືອນຢູ່ຊານແບບຊີ້ພີ່ນ້ອງເອີຍ. ເຮືອນຊານເຂົາເຈົ້າກໍຊິຢູ່ຕາມທຳມະຊາດແບບຊີ້ໄປພີ່ນ້ອງເນາະ ເປັນທິວທັດທຳມະຊາດແບບ 100% ນະ. ວິວຫຼັກລ້ານຢູ່ທາງເຂດນີ້ນີ້ ຊາວບ້ານເຂົາເຈົ້າກໍເພິ່ງພາທຳມະຊາດພີ່ນ້ອງເນາະ ຢູ່ກັບໄຮ່ກັບສວນ ຢູ່ກັບປ່າກັບດົງແບບຊີ້ນະ. ເຖິງວ່າຈະບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງເນາະ ຈະບໍ່ມີນ້ຳປະປາ ແຕ່ວ່າກໍຍັງພໍຢູ່ໄດ້ ສຳລັບຄົນທີ່ວ່າຢູ່ຂ້າງໃນພີ່ນ້ອງເນາະ. ສຳລັບຄົນທີ່ວ່າຂ້າງໃນ ຊາວບ້ານເຂົາເຈົ້ານີ້ແບບເພິ່ງພາທຳມະຊາດແບບ 100% ເລີຍນະ. ຮົ້ວສວນເຂົາເຈົ້າກໍຢູ່ຕາມພູຕາມຜາແບບຊີ້ເນາະ ຂອງຢູ່ຂອງກິນເຂົາເຈົ້າກໍຢູ່ຕາມປ່າຕາມດົງແບບຊີ້. ຖ້າວ່າໄດ້ເງິນໄດ້ຄຳມາກໍເກັບເງິນໄວ້ພີ່ນ້ອງເນາະ ເພື່ອວ່າຈະເອົາມາເຮັດເຮືອນເຮັດຊານນະ. ສ່ວນຫຼາຍເຂົາຈະບໍ່ໄດ້ໃຊ້ຈ່າຍຟຸມເຟືອຍຢູ່ທາງເຂດນີ້ນີ້. ຄັນແມ່ນນະ ສິ່ງສຳຄັນທາງເຂດນີ້ກໍຄືລົດຈັກລົດໄຖພີ່ນ້ອງເນາະ ແລ້ວກໍເຮືອນຊານເທົ່ານັ້ນນະ ທີ່ວ່າເຂົາເຈົ້າຕ້ອງໃຊ້ເງິນຊື້ຈ່າຍພີ່ນ້ອງ. ອັນນີ້ຈະເປັນຄອກໄກ່ນະ ຄອກໄກ່ກໍເຮັດແບບຊີ້ແຫຼະ ເຮັດແບບງ່າຍໆພີ່ນ້ອງ ຄອກໄກ່ອໍແກນິກຂອງຊາວບ້ານເຂົາເຈົ້າ ທີ່ວ່າສ້າງຂຶ້ນມາຈາກຊັບພະຍາກອນທຳມະຊາດຢູ່ທາງເຂດໝູ່ບ້ານເພິ່ນນີ້ແຫຼະເນາະ. ເຮັດແບບຊີ້ງ່າຍໆໄປພີ່ນ້ອງເນາະ ບໍ່ມີໃບຕອງຄອກກໍເອົາສັງກະສີເກົ່າມາມຸງເອົາ. ເຮົາກໍຊິພົບເຫັນຢູ່ໃນເຂດຊົນນະບົດລາວເຮົາກໍຫຼາຍນະ ຫຼາຍໝູ່ບ້ານກໍຫຼາຍຢ່າງທີ່ວ່າແຕກຕ່າງກັນພີ່ນ້ອງເນາະ ຫຼາຍໝູ່ບ້ານກໍວ່າຫຼາຍຢ່າງທີ່ວ່າແຕກຕ່າງກັນໄປເດີ. ພູເຂົາຫີນບູນທາງໜ້ານີ້ ໂອ້ ບັກງາມໆເລີຍນະ. ອີກຕໍ່ໜ້າໄປ 20 ປີຂ້າງໜ້າໄປນີ້ ຖ້າວ່າເພິ່ນພັດທະນາເປັນສະຖານທີ່ທ່ອງທ່ຽວເນາະ ຮັບເອົານັກທ່ອງທ່ຽວມາຫຼິ້ນມາທ່ຽວນີ້ ບ່າວໂນດບອກເລີຍວ່າໝູ່ບ້ານນີ້ ໂອ້ ຄຶກຄື້ນຂະໜາດພີ່ນ້ອງເນາະ ຄຶກຄື້ນຂະໜາດ ພານັກທ່ອງທ່ຽວມາທ່ຽວແບບດັ້ງເດີມເນາະ. ເຖິງຈະບໍ່ມີໄຟຟ້າ ແຕ່ວ່າເຮົາກໍສະໜອງເລື່ອງສາຍໄຟຟ້າທາງດ້ານໂຊລາເຊວເອົາພີ່ນ້ອງເນາະ ກໍໜ້າຈະຢູ່ໄດ້ນະ. ຮັບນັກທ່ອງທ່ຽວມາຫຼິ້ນມາທ່ຽວປະມານ 2 ຫາ 3 ມື້ນະ ເປີດປະສົບການໃໝ່ໃຫ້ກັບນັກທ່ອງທ່ຽວທີ່ວ່າເຂົາມັກແບບແອັດເວັນເຈີແດ່ ມັກແບບດັ້ງເດີມແດ່ນະ. ບ່າວໂນດວ່າຄິດວ່າໝູ່ບ້ານນີ້ເໝາະພີ່ນ້ອງເນາະ ເໝາະສົມຂະໜາດເລີຍ ເພາະວ່າຍັງມີວິຖີຊີວິດແບບເດີມໆເລີຍນະ ທ່າມກາງໝູ່ບ້ານເຂົາເຈົ້ານີ້. ເລີ່ມພັດທະນາຂຶ້ນໄປແລ້ວກໍຊິເປັນຄອກງົວຄອກແບ້ແຫຼະພີ່ນ້ອງເອີຍເນາະ ກຳລັງເຮັດຢູ່ນະ. ຫຼັງໆລົງໄປກໍຊິເປັນວັງຫາຢູ່ຫາກິນ ແລ້ວກໍປ່າ ເຂົາເຈົ້າໄປເຮັດທຸລະເຂົາເຈົ້າແຫຼະເນາະ ເຂົ້າປ່າ ເວລາເຈັບຖອກເຈັບທ້ອງ ເຂົາກໍຊິເຂົ້າປ່າຫຼັງບ້ານແບບຊີ້ໄປ. ໝູ່ບ້ານນີ້ຈະບໍ່ມີຫ້ອງນ້ຳນະ ຈະບໍ່ມີຫ້ອງນ້ຳເດີພີ່ນ້ອງເນາະ. ເຮືອນຊານເຖິງວ່າຈະເປະຈະເພສ່ຳໃດ ແຕ່ວ່າເພິ່ນກໍຍັງສ້ອມແປງໄດ້ພີ່ນ້ອງ ກໍຄືການເອົາໃບຕອງຄໍນະ ມາແປງເຮືອນແປງຊານພີ່ນ້ອງເນາະ. ແຕ່ສະໄໝກ່ອນນີ້ກະເຮືອນຊານຢູ່ທາງເຂດນີ້ກະຊິເປັນໃບຕອງຄໍທັງໝົດເລີຍພີ່ນ້ອງ. ອັນນີ້ຈະເປັນເຮືອນຄົວນະ ອັນນີ້ຈະເປັນຊານໄວ້ລ້າງຖ້ວຍລ້າງບ່ວງເພິ່ນ. ໃບຕອງຄໍ ຫຼາຍໆຄົນອາດຈະຖາມຫາວ່າ ເປັນໃບແບບໃດບ່າວໂນດເນາະ ທີ່ວ່າເພິ່ນເອົາມາເນາະ ກໍຄືໃບແບບຊີ້ພີ່ນ້ອງນີ້. ອັນນີ້ຄືໃບຕອງຄໍນະ ນີ້ເຫັນບໍ່ ໃບຕອງຄໍພີ່ນ້ອງ ເພິ່ນຈະອິ້ວແບບຊີ້ໄວ້ ມັດແບບຊີ້ໄວ້ ແລ້ວກະອັນນັ້ນ ເອົາແບກໃສ່ບ່າມານະ ມັດຕ້ອມໃສ່ກັນ ແລ້ວກະແບກໃສ່ບ່າມາພີ່ນ້ອງເນາະ ແບກໃສ່ບ່າມາ ຕາກແຫ້ງໄວ້ ແລ້ວເອົາຂຶ້ນໃສ່ມຸງຫຼັງຄານະ. ລຽນສຳລາບນີ້ແມ່ນໝົດເລີຍໃບຕອງຄໍເນາະ ແມ່ນໝົດເລີຍພີ່ນ້ອງ ເປັນໃບຕອງຄໍທັງໝົດນະ. ກອງຂ້າງລ່າງກໍຊິເປັນຟືນເດີ. ໂອ້ ເພິ່ນນີ້ຍັງຕຳເຂົ້າຢູ່ເດ້ເນາະ. ອັນນີ້ຄືເຄື່ອງສີເຂົ້າໂບລານນະ ເຄື່ອງຕຳເຂົ້າຂອງຊາວບ້ານເຂົາເຈົ້າ. ບໍ່ມີນ້ຳມັນເຂົາກໍຊິຕຳເອົາ ຖ້າມີນ້ຳມັນກໍຊິສີເຂົ້າເອົາພີ່ນ້ອງເອີຍເນາະ. ໂອ້ ແບບເດີມໆເລີຍນະ. ອັນນີ້ຫວ່າງໂຮງສີເຂົ້າເພິ່ນນະ ເຂົາກໍເອົາຜ້າປົກໄວ້ເດີ. ເອົາ ຢູ່ທາງເຂດນີ້ກໍຊິເປັນເຂດທີ່ວ່າໃຊ້ລົດໄຖຊະສ່ວນຫຼາຍນະ ໃນການໄປມາຫາສູ່ກັນ ເພາະວ່າເສັ້ນທາງທີ່ເຂົ້າມານີ້ມັນຫຍຸ້ງຍາກພີ່ນ້ອງ. ເສັ້ນທາງນີ້ຈະມີລຳຫ້ວຍລຳທານນະ ຕັດຜ່ານຕະຫຼອດເລີຍ. ຖ້າວ່າຊ່ວງໃດນ້ຳຂຶ້ນ ຊາວບ້ານກໍຊິໃຊ້ລົດໄຖໃນການເດີນທາງພີ່ນ້ອງ. ລົດຈັກນີ້ ຖ້າວ່າໄປຄົນດຽວນີ້ຕ້ອງໄດ້ແບກເອົານະ ຕ້ອງໄດ້ແບກເອົາ ຕ້ອງໄດ້ຍູ້ເອົາພີ່ນ້ອງເອີຍ. ໂອ້ ຍາກ. ສະນັ້ນຊາວບ້ານເຂົາເຈົ້າຕ້ອງໄປຫຼາຍໆຄົນພີ່ນ້ອງເອີຍເນາະ ໄປຫຼາຍໆຄົນ. ໂອ້ ອັນນີ້ເປັນເລົ້າເຂົ້າເພິ່ນພີ່ນ້ອງເນາະ ເປັນເລົ້າເຂົ້ານະ. ອັນນີ້ຈະເປັນເລົ້າເຂົ້າຂອງຊາວບ້ານເຂົາເຈົ້າ. ເລົ້າເຂົ້ານີ້ແໜ້ນໜາຂະໜາດເລີຍພີ່ນ້ອງເນາະ ເປັນເລົ້າເຂົ້າທີ່ວ່າແໜ້ນໜາ. ໂອ້ ລືມບອກໄປພີ່ນ້ອງ ອັນນີ້ຄືຄຸ້ມທີສອງເດີພີ່ນ້ອງເນາະ ຂອງໝູ່ບ້ານຫ້ວຍແຮດ. ໝູ່ບ້ານຫ້ວຍແຮດກໍຊິຢູ່ທ່າມກາງທຳມະຊາດແບບຊີ້ແຫຼະພີ່ນ້ອງເນາະ ເຮືອນຊານເຂົາເຈົ້າ ຢູ່ທ່າມກາງທຳມະຊາດແບບຊີ້ ບັນຍາກາດດີພີ່ນ້ອງເອີຍເນາະ ຢູ່ທ່າມກາງພູເຂົາ. ພູເຂົາ 360 ອົງສາ ພູເຂົາຫີນບູນ. ເປັນໝູ່ບ້ານແບບດັ້ງເດີມອີ່ຫຼີພີ່ນ້ອງນີ້ເນາະ. ສັງເກດເຮືອນຊານເຂົາເຈົ້າໂລດນະ ວ່າຄັກງາມສ່ຳໃດເນາະ. ວິວນີ້ວິວຫຼັກລ້ານເລີຍເດີ ຢູ່ທາງເຂດນີ້ນີ້ເປັນວິວຫຼັກລ້ານເຮືອນຊານເພິ່ນ. ເລີ່ມພັດທະນາໄປເລື້ອຍໆ ເລື້ອຍໆແຫຼະພີ່ນ້ອງເອີຍເນາະ ການເປັນຢູ່ຂອງຊາວບ້ານເຂົາເຈົ້າ. ເຖິງວ່າຈະຢູ່ຂ້າງໃນແບບຊີ້ ແຕ່ວ່າເສດຖະກິດຄອບຄົວກໍເປັນເສດຖະກິດທີ່ວ່າດີນະ ດີກວ່າເກົ່າຫຼາຍເດີ. ມາເບິ່ງບັນຍາກາດຫຼັງບ້ານເພິ່ນ ເປັນເຮືອນທີ່ຫຼັງບໍ່ໃຫຍ່ ແຕ່ວ່າຫຼັງບ້ານນີ້ບັນຍາກາດດີຂະໜາດເລີຍນະ. ໂອ້ ເປັນພູເຂົາຫີນບູນນະ ທາງຫຼັງບ້ານ. ປາໂທ້ ບັກງາມໆ ພີ່ນ້ອງເນາະ. ເປັນເຮືອນທີ່ວ່າງາມ ວ່າຄັກຫັ້ນນະ. ສະບາຍດີ ສະບາຍດີ ສະບາຍດີ. ຊັກເຄື່ອງ. ໂອ້ ເອົານ້ຳຢູ່ໃສຊັກໃສ່? ໂອ້ ຄິດວ່າມີນ້ຳລິນ ຍັງບໍ່ມີບໍ? ບໍ່ ບໍ່ມີ. ໄປຊັກເຄື່ອງຢູ່ຫ້ວຍພຸ້ນ. ແມ່ນແຫຼະ. ຂີ່ລົດຈັກໄປຊັກ ອາບນ້ຳຢູ່ພຸ້ນ. ຂີ່ລົດຈັກ ມັນນ້ຳນີ້ມັນແຫ້ງເດ້ຊັ້ນ. ໂອ້ ຄິດວ່າເພິ່ນມີນ້ຳຫ້ວຍ ນ້ຳລິນນະ ຍັງບໍ່ມີເນາະ. ນ້ຳລິນເຂົາໃຫ້ແຕ່ທໍ່ ແຕ່ມັນຍັງບໍ່ທັນເຮັດ. ຍັງບໍ່ທັນໄດ້ຕໍ່ເນາະ. ແມ່ນແຫຼະ ມັນເພໝົດແລ້ວ. ໂອ້ ຕົວເກົ່າມັນເພແລ້ວ. ແມ່ນແຫຼະ. ຊ່ວງລະດູຝົນເນາະ. ແມ່ນແຫຼະ. ມັນເຊາະແລ້ວມັນກໍເພ ເພ ເພໝົດເລີຍ. ເພິ່ນຍັງບໍ່ທັນໄດ້ມາແປງໃຫ້ພີ່ນ້ອງເອີຍ. ຍັງ ຍັງ. ເອົາ ອັນນີ້ຄືການໃຊ້ຊີວິດຂອງຄົນໃນເຂດຊົນນະບົດລາວເຮົານະ. ແມ່ນແຫຼະ ໄປຊັກເຄື່ອງກໍໄປຊັກຢູ່ຫ້ວຍໃນຊ່ວງນີ້. ເຈົ້າ ນ້ຳກໍບໍ່ຄ່ອຍຫຼາຍເນາະ. ແມ່ນແຫຼະ. ຝົນບໍ່ມາພີ່ນ້ອງ. ແມ່ນ. ປົກກະຕິເຮົາມາໃນຊ່ວງນີ້ ຝົນຈະແຫ້ງແລ້ວເດ້. ແມ່ນແຫຼະ. ເຂົ້າມາຍາກເນາະໃນຊ່ວງນີ້ເນາະ. ແມ່ນແຫຼະ. ໂດຍໆ ຂອບອົກຂອບໃຈອ້າຍເອີຍ. ເຈົ້າ ເຈົ້າ. ໂດຍໆ ຂໍຖ່າຍທຳໝູ່ບ້ານໜ່ອຍເດີ. ເຮືອນຊານເພິ່ນ ເຮືອນອ້າຍບໍ່ນີ້? ແມ່ນລະ. ໂອ້ ວິວບັກງາມໆເລີຍນະ ເຮືອນຊານເພິ່ນພຸ້ນ. ທາງຫຼັງຈະເປັນພູເຂົາຫີນບູນພີ່ນ້ອງເອີຍ ງາມອີ່ຫຼີເດ້ເນາະ ວິວເຮືອນຊານເຂົາເຈົ້ານີ້ ບັກງາມໆເລີຍພຸ້ນ. ທາງຫຼັງໄປນີ້ກໍ ອັນນີ້ກໍຊິເປັນເຮືອນລາວ ອັນນີ້ກໍຊິເປັນເຮືອນອ້າຍເຮືອນນ້ອງນະ ທີ່ຢູ່ໃກ້ໆກັນເດີ. ເຂົາກໍເຮັດເຮືອນໄມ້ແບບຊີ້ຢູ່ແລ້ວ ຜູ້ໃດທີ່ວ່າມີເງິນມີຄຳກໍຊິເຮັດເຮືອນແບບນີ້ຢູ່ພີ່ນ້ອງເນາະ ເປັນເຮືອນແບບເດີມໆ ດັ້ງເດີມເລີຍ ວິວທິວທັດທຳມະຊາດ ບັກງາມໆ ພີ່ນ້ອງເອີຍເນາະ ສວຍງາມອີ່ຫຼີ. ໂອ້ ເບິ່ງວິວຫຼັກລ້ານພີ່ນ້ອງ ຢູ່ຫຼັງບ້ານເພິ່ນເລີຍນະ. ຕື່ນເຊົ້າມານີ້ ໂອ້ ນັ່ງເບິ່ງພູເຂົາ ນັ່ງເບິ່ງທະເລໝອກພີ່ນ້ອງເນາະ. ຄົນຢູ່ເຂດນີ້ນີ້ ເຂົາບໍ່ຄ່ອຍອິນແຫຼະກັບເລື່ອງທຳມະຊາດແບບຊີ້ພີ່ນ້ອງເນາະ ເພາະວ່າເຂົາເຫັນຢູ່ຄູ່ມື້. ແຕ່ວ່າສຳລັບເຮົານີ້ ໂອ້ຍ ໄດ້ມາເຫັນຄັ້ງແລກກໍຖືວ່າຕື່ນເຕັ້ນແຫຼະພີ່ນ້ອງ. ແລ້ວກໍເປັນຫວ່າງທີ່ວ່າອາກາດສົດໃສພີ່ນ້ອງເອີຍເນາະ. ຢູ່ທາງເຂດນີ້ບໍ່ມີໄຟຟ້າເດີພີ່ນ້ອງນະ ເຂົາຈະໃຊ້ໄຟໂຊລາເຊວແບບຊີ້. ອັນນີ້ແຜງໄຟໂຊລາເຊວນີ້ແມ່ນມາແຕ່ໂຄງການເຂົາເຂົ້າມາຊ່ວຍເຫຼືອ ເພາະວ່າຫຼັກເສົາໄຟໃຫຍ່ ຫຼືວ່າໄຟແຮງສູງຍັງມາບໍ່ຮອດໝູ່ບ້ານເຂົາເຈົ້າພີ່ນ້ອງ. ເຂົາເລີຍເອົາໂຕນີ້ໃຫ້ກ່ອນນະ ໃຊ້ກັນໄດ້ 2-3 ປີແລ້ວພີ່ນ້ອງນະ. ມີແຜງ ມີໝໍ້ຍົກພີ່ນ້ອງ ແລ້ວກໍມີໝໍ້ໄຟນະ ທີ່ເຂົາເຈົ້າແຈກຢາຍໃຫ້ໝູ່ບ້ານຢູ່ໃນເຂດຊົນນະບົດລາວເຮົາ ຫຼືວ່າເຂດໝູ່ບ້ານລຶກລັບແບບຊີ້ພີ່ນ້ອງ. ທິວທັດທຳມະຊາດຢູ່ທ່າມກາງຂຸນເຂົາ ບັນຍາກາດດີ ກະຊິມີແຕ່ໝູ່ບ້ານນີ້ແຫຼະພີ່ນ້ອງເນາະ ທີ່ວ່າຍັງມີວິຖີຊີວິດແບບດັ້ງເດີມອີ່ຫຼີເນາະ. ແຕ່ລະເຂດ ແຕ່ລະຂົງເຂດທີ່ບ່າວໂນດໄປກະ ຊາວບ້ານເຂົາເຈົ້າກະມີຊີວິດທີ່ວ່າແຕກຕ່າງກັນໄປນະ. ບາງຄົນກະບໍ່ມີໄຮ່ບໍ່ມີສວນພີ່ນ້ອງ, ບາງຄົນກະມີໄຮ່ມີສວນ. ຜູ້ທີ່ວ່າມີໄຮ່ມີສວນແດ່ກະຊິພໍມີເງິນມີຄຳແດ່ພີ່ນ້ອງນະ. ເຮືອນຊານຢູ່ທາງເຂດນີ້ນີ້ ເວລາເຂົາເຈົ້າສ້າງເຮືອນສ້າງຊານ ມັນກະບໍ່ງ່າຍພີ່ນ້ອງເນາະ. ເຂົາຕ້ອງໄດ້ຂຸດເປີຍພູລົງສາກ່ອນນະ ແລ້ວກະຈຶ່ງສ້າງເຮືອນຂຶ້ນມາໄດ້ຫຼັງໜຶ່ງ ກະບໍ່ງ່າຍພີ່ນ້ອງເນາະ. ກະຊິເປັນເຮືອນໄມ້ແບບຊີ້ນະ ເຮືອນໄມ້ແບບຊີ້ນີ້ ໂອ້ໂຕ ບັນຍາກາດດີພີ່ນ້ອງເນາະ ງາມນະ. ເປັນໄມ້ທີ່ວ່າຫາຍາກເຂົານັບມື້ ແຕ່ວ່າສຳລັບຄົນເມືອງເຮົານີ້ ໂອ້ ບໍ່ມີແລ້ວໃດ໋ ໄມ້ແບບຊີ້. ເສົາເຮືອນນີ້ໜ້າ 10 ໜ້າ 10 ພີ່ນ້ອງເອີຍເນາະ ໜ້າ 10 ໜ້າ 15 ນະ ແບບຊີ້. ເສົາເຮືອນເພິ່ນຕັ້ງທະເລີເລີຍໃດ໋ ຕາມດິນແບບຊີ້ໄປ ເຂົາເຈົ້າຈະບໍ່ໄດ້ຝັງດິນນະ ເສົາເຮືອນເຂົາເຈົ້າ. ອັນນີ້ເປັນຕົ້ນເລີຍພີ່ນ້ອງ ໂອ້ໂຫ ເປັນຕົ້ນນະ ໂອ້ ຕົ້ນໃຫຍ່ເຕີບນະ ເຮັດເປັນຕົ້ນເປັນຕົ້ນເລີຍ. ເປັນເສົາເຮືອນທີ່ວ່າບັກໃຫຍ່ໆ. ທຳອິດກໍຊິເຮັດເຮືອນເປັນຫຼັງນ້ອຍໆ ແລ້ວກໍຄ່ອຍຕໍ່ມາຕໍ່ມາພີ່ນ້ອງເນາະ ຈົນເປັນເຮືອນຫຼັງໃຫຍ່. ທາງຫຼັງກໍຊິເປັນໄມ້ນະ ເປັນໄມ້ຫວ່າງເຂົາເອົາໄວ້ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເອີຍເນາະ. ສະບາຍດີ ໂອ້ ລູກໆຫຼານໆ ຢູ່ທາງເຂດຊົນນະບົດລາວເຮົາ ກະຊິປະມານນີ້. ຊ່ວງນີ້ກໍຍັງບໍ່ໄດ້ໄປໂຮງຮ່ຳໂຮງຮຽນພີ່ນ້ອງເນາະ ເຂົາກະຊິຢູ່ຕາມບ້ານນີ້ແຫຼະ. ອັນນີ້ຄືເຄື່ອງຫຼິ້ນເຂົາເຈົ້າ ໄອ້ເບິ່ງແດ່ ອັນນີ້ຄືລົດນະ ເຂົາຈະຮ້ອງວ່າລົດແກ່ໄມ້ເດີ. ທາງບ້ານເຮົານີ້ຈະຊື້ເອົານະ ແຕ່ວ່າຢູ່ທາງນີ້ນີ້ເຂົາຈະເຮັດເອົາເດ້. ນີ້ເຫັນບໍ່ ຕີນລົດນີ້ເຂົາເຈົ້າຈະເອົາເກີບມາຕັດເປັນມົນໆເດ້ພີ່ນ້ອງເນາະ. ເອົາເກີບມາຕັດເປັນມົນໆ ແລ້ວກະອັນນັ້ນນະ ເຮັດເປັນຕີນລົດຍູ້ແບບຊີ້ໄປ. ອັນນີ້ເຄື່ອງຫຼິ້ນຂອງເດັກນ້ອຍຢູ່ໃນເຂດຊົນນະບົດລາວເຮົາ. ເອົາໃສ່ໄມ້ບໍ່? ແກ່ໄມ້ບໍ່? ແກ່ໄມ້. ເອົາຍູ້ໄປ. ນັ້ນ ອ້າວ ອັນນີ້ຄືການລະຫຼິ້ນຂອງເດັກໆໃນເຂດຊົນນະບົດນະ. ບໍ່ໄດ້ຊື້ລົດລາຄາແພງພີ່ນ້ອງ ບໍ່ໄດ້ຊື້ເຄື່ອງຫຼິ້ນລາຄາແພງນະ ເຂົາກໍຊິໃຊ້ອຸປະກອນຢູ່ໃນເຮືອນໃນຊານເຂົານີ້ແຫຼະ ສ້າງເປັນລົດຂຶ້ນມາ. ອັນນີ້ຄືຫົວຄິດຂອງເຂົາເດີພີ່ນ້ອງ ອັນນີ້ຄືຫົວຄິດຂອງເຂົາ. ອາກາດມື້ນີ້ແມ່ນອາກາດແບບຟ້າປິດພີ່ນ້ອງເນາະ ສະນັ້ນເຮັດໃຫ້ມືດຄຶ້ມແດ່ໜ້ອຍໜຶ່ງນະ. ຖ້າວ່າມື້ໃດຟ້າເປີດແດ່ ແລ້ວກໍມີທະເລໝອກແດ່ ບ່າວໂນດ ໂອ້ ບັນຍາກາດດີ ບັນຍາກາດຄັກຂະໜາດພີ່ນ້ອງໃນຊ່ວງນັ້ນ. ໂຕ ເຮືອນຊານເພິ່ນເນາະ. ຊ່ວງນີ້ເຮົາມາກໍຊິເປັນຊ່ວງທີ່ວ່າຊາວບ້ານເຂົາເຈົ້າບໍ່ຢູ່ເຮືອນຢູ່ຊານແລ້ວພີ່ນ້ອງເນາະ ເຂົາກໍໄປໄຮ່ໄປສວນແຫຼະ ມີແຕ່ເດັກໆນ້ອຍໆແຫຼະເຂົາຢູ່ ລູກຫຼານເຂົາຢູ່ເຮືອນຢູ່ຊານນະ ຫຼິ້ນຕາມເຮືອນຕາມຊານແບບຊີ້. ພໍ່ແມ່ນີ້ໄປຖາງຫຍ້າມັນພີ່ນ້ອງເນາະ ຖາງຫຍ້າໄຮ່ຕ່າງໆເດ້. ອັນນີ້ຄືແຜງໂຊລາເຊວນະ ທີ່ວ່າໂຄງການເຂົາເຂົ້າມາຊ່ວຍເຫຼືອ ຈະເປັນແຜງສຳເລັດຮູບພີ່ນ້ອງເອີຍເນາະ ເປັນແຜງສຳເລັດຮູບນະ ຕອນນີ້ ແຜງໂຊລາເຊວນະ ມີທັງໝໍ້ໄຟ ມີທັງໝໍ້ຍົກໄຟໃຫ້ນະ ໃຫ້ກັບຊາວບ້ານເຂົາເຈົ້າ. ນີ້ຄືບ້ານຫ້ວຍແຮດເດີ ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນນະ ແບບຊີ້. ແຕ່ລະຫຼັງຄາເຮືອນຈະມີປ້າຍ ຈະມີປ້າຍເຮືອນຊານເຂົາເຈົ້າ. ເຮືອນຊານຫຼັງນີ້ນີ້ເປັນເຮືອນທີ່ວ່າເພິ່ນອັນນັ້ນແລ້ວ ເພິ່ນມຸງສັງກະສີໝົດແລ້ວພີ່ນ້ອງເນາະ ໃບຕອງຄໍ້ນີ້ກໍບໍ່ຫຼາຍປານໃດ. ເບິ່ງທີວີນຳໄດ້ພີ່ນ້ອງເນາະ ນີ້ເຫັນບໍ່ ເຖິງວ່າຈະໃຊ້ແຜງໂຊລາເຊວ ແຕ່ວ່າຊາວບ້ານກໍຍັງເບິ່ງທີວີນຳນະ ກໍຄືເບິ່ງຊ່ອງໄທ ຊ່ອງລາວ ຊ່ອງຫວຽດນາມໄດ້ພີ່ນ້ອງເນາະ. ສາມາດໃຊ້ໄດ້ໝົດມື້ພີ່ນ້ອງ ຖ້າວ່າແສງແດດອອກແຮງ ຫຼືວ່າອາກາດດີໃນມື້ນັ້ນນະ. ລົດແກ່ໄມ້ບໍ່ນີ້? ອ້າວ ນີ້ຄືການລະຫຼິ້ນຂອງລູກໆຫຼານໆຢູ່ໃນເຂດຊົນນະບົດ. ຢ້ານນະ ລູກໆຫຼານໆກໍບໍ່ໄດ້ໄປໂຮງຮ່ຳໂຮງຮຽນພີ່ນ້ອງເນາະ ໃນຊ່ວງນີ້. ຊ່ວງນີ້ເປັນຊ່ວງທີ່ວ່າເຂົາພັກເທີມ ປິດເທີມນະ. ໂຮງຮຽນເຂົາກໍມີ ເປັນໂຮງຮຽນປະຖົມສົມບູນນະ ຢູ່ທາງເຂດບ້ານຫ້ວຍແຮດເນາະ. ແມ່ນ ເຂົາກໍບໍ່ໄດ້ໄປເດ້ ໃນຊ່ວງນີ້ໃນປິດເທີມພີ່ນ້ອງ ກໍເຂົາຊິຫຼິ້ນຕາມເຮືອນຕາມຊານແບບຊີ້ແຫຼະເນາະ. ເອົາ ຍ່າງເລາະກັນຕໍ່ພີ່ນ້ອງເນາະ. ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າໃຫຍ່ ໃຫຍ່ເຕີບແຫຼະ ຍ່າງໝົດມື້ແຫຼະມື້ນີ້ພີ່ນ້ອງເອີຍເນາະ. ປາດໂທ້ ຢູ່ຕາມເສັ້ນທາງ ໂຮຈິມິນເດີ ຢູ່ຕາມເສັ້ນທາງໂຮຈິມິນ ຫຼືວ່າຢູ່ຕາມຖະໜົນຫົນທາງທີ່ເຂົາເຈົ້າເຮັດສົງຄາມແຕ່ສະໄໝກ່ອນນະ. ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາກະອອກມາຕັ້ງຖິ່ນຖານຕາມຖະໜົນຫົນທາງຮຽບຮ້ອຍແລ້ວພີ່ນ້ອງເນາະ. ແຕ່ກີ້ເຂົາຢູ່ໃນປ່າພຸ້ນແຫຼະພີ່ນ້ອງເນາະ ຢູ່ໃນປ່າໃນດົງພຸ້ນແຫຼະ ເຂົາບໍ່ອອກມາໄດ້ໃນຊ່ວງມີສົງຄາມນະ. ເອົາ ການພັດທະນາກໍເຂົ້າມາໄດ້ທົ່ວເຖິງພີ່ນ້ອງເນາະ. ເມື່ອກ່ອນຊາວບ້ານເຂົາເຈົ້າກໍຊິໃຊ້ແຕ່ເຄື່ອງຕຳເຂົ້າເທົ່ານັ້ນພີ່ນ້ອງເນາະ, ແຕ່ວ່າມາໃນປັດຈຸບັນນີ້ກໍຊິມີເຄື່ອງສີເຂົ້າເປັນທີ່ຮຽບຮ້ອຍແລ້ວເນາະ ເປັນເຄື່ອງສີເຂົ້າ. ແຕ່ວ່າເຄື່ອງສີເຂົ້ານີ້ກໍຍັງຊິໃຊ້ໄດໃຊ້ຈັກຢູ່ພີ່ນ້ອງເນາະ, ໃຊ້ໄດໃຊ້ຈັກ. ມື້ໃດທີ່ວ່າມີນ້ຳມັນນະ ມີນ້ຳມັນເຂົາກໍສີ, ມື້ໃດທີ່ວ່າບໍ່ມີນ້ຳມັນພີ່ນ້ອງເນາະ ເຂົາກໍຈະຕຳເຂົ້າເອົາ. ອັນນີ້ຄືເຄື່ອງສີເຂົ້າເຂົາ ເປັນເຄື່ອງສີເຂົ້າທີ່ວ່າເຂົາຊື້ມາແຕ່ເມືອງວິລະບູລີພຸ້ນແຫຼະພີ່ນ້ອງເນາະ. ຊິໃຊ້ຈັກລົດໄຖເກົ່ານີ້ນະ ປັ່ນໃສ່ເຄື່ອງສີເຂົ້າພີ່ນ້ອງເອີຍເນາະ. ອັນນີ້ຄືຈຸດທີ່ວ່າຊາວບ້ານເຂົາເຈົ້າສີເຂົ້າຕຳເຂົ້ານະ ຈະເປັນເລົ້າ ເລົ້າເຂົ້າຍຸງຂ້າວແບບຊີ້. ເສດຖະກິດທາງນີ້ກະລ້ຽງສັດພີ່ນ້ອງ ຕ່າງໆນະ ລ້ຽງເປັດລ້ຽງໄກ່ເດີ ລ້ຽງງົວລ້ຽງແບ້ນະ ແບບຊີ້ນີ້ແຫຼະ ສັດລ້ຽງເພິ່ນເນາະ. ອັນນີ້ຄືພືດພັນທາງດ້ານເສດຖະກິດຄອບຄົວນະ ທີ່ວ່າປະບໍ່ໄດ້ຢູ່ໃນເຂດຊົນນະບົດລາວເຮົາພີ່ນ້ອງ. ເຮືອນຊານຢູ່ທາງເຂດນີ້ກໍບໍ່ປະເດ້ພີ່ນ້ອງເນາະ ເລື່ອງເຮັດເຮືອນເຮັດຊານ. ຊາວບ້ານເຂົາກໍຢາກເຮັດເຮືອນເຮັດຊານທີ່ວ່າມັນດີກວ່າເກົ່າຫັ້ນແຫຼະ ທັນສະໄໝກວ່າເກົ່າ. ຕ່າງແຕ່ວ່າບາງຄອບຄົວທີ່ວ່າມີເສດຖະກິດຄອບຄົວບໍ່ດີ ກໍຊິເຮັດໄປຕາມທຳມະຊາດພີ່ນ້ອງເນາະ ເພິ່ງພາທຳມະຊາດໄປກ່ອນນະ. ກໍຄືການມຸງຫຼັງຄານະ ເຮົາຈະເຫັນຫຼາຍຢູ່ໃນເຂດຊົນນະບົດແບບຊີ້ ຫຼືວ່າຢູ່ໃນທາງບ້ານຫ້ວຍແຮດພີ່ນ້ອງເນາະ. ເພິ່ນຈະເອົາໃບຕອງຄໍນະ ມຸງຫຼັງຄານີ້ ເປັນໃບຕອງຄໍແບບຊີ້ ໜາໆແບບຊີ້. ໃບຕອງຄໍນີ້ ເພິ່ນຈະມຸງທັບກັນໄປເລື້ອຍໆ ເລື້ອຍໆ ເດ້ພີ່ນ້ອງເນາະ. ຖ້າວ່າເຮັດໜາສ່ຳໃດ ແຮ່ງຢູ່ໄດ້ຫຼາຍປີພີ່ນ້ອງເນາະ. ເຮັດບັກໜາໆຂຶ້ນໄປ ຈະໄດ້ຢູ່ປະມານ 5 ຫາ 6 ປີພີ່ນ້ອງ. ຖ້າວ່າເຮັດບາງໆ ກໍຊິຢູ່ປະມານປີ ປີປາຍ ປະມານນັ້ນນະ. ແຕ່ເວລາການສ້ອມແປງເພິ່ນນີ້ ບາງຄອບຄົວເພິ່ນກໍມ້າງອອກນະ ໃສ່ໃບໃໝ່ເຂົ້າໄປ, ແຕ່ວ່າບາງຄອບຄົວເພິ່ນກໍເຮັດໃຫ້ມັນໜາຂຶ້ນໄປເລີຍພີ່ນ້ອງເນາະ, ທັບໆໆຊ້ອນກັນໄປ ແລ້ວກໍເອົາເຄື່ອງມາຕັດອອກໃຫ້ມັນເປັນຮູບຮ່າງທີ່ວ່າງາມກວ່າເກົ່າຫັ້ນນະເນາະ. ໂອ້ ຕາມສວນຕາມເຮືອນຕ່າງໆ ກໍຊິມີໝາກສົ້ມໂອເດ້ພີ່ນ້ອງ. ເປັນໝາກໄມ້ຢູ່ໃນເຂດຊົນນະບົດລາວນີ້ ເປັນໝາກໄມ້ແບບຊີ້ຫຼາຍທີ່ສຸດເລີຍ ໝາກສົ້ມໂອນີ້. ບ່າວໂນດໄປເຂດໃດກໍເຫັນພີ່ນ້ອງ ໝາກສົ້ມໂອແບບຊີ້ນີ້ເນາະ, ບໍ່ວ່າຈະເປັນທາງເມືອງສະໝວຍ ທາງເມືອງເຊໂປນພີ່ນ້ອງເນາະ ຫຼືວ່າເຂດຊົນນະບົດລາວໃຕ້ບໍ່ເນາະ ກໍຈະເຫັນຕົ້ນໝາກສົ້ມໂອແບບຊີ້ຫຼາຍ. ຕົ້ນໝາກສົ້ມໂອນີ້ເພິ່ນປູກປະໄວ້ຕາມເຮືອນເພິ່ນແບບຊີ້ແຫຼະພີ່ນ້ອງເນາະ. ເຮືອນຊານເພິ່ນ ອັນນີ້ເປັນເຮືອນຊານທີ່ວ່າປຸກໃໝ່ນະ, ພໍມີເງິນແລ້ວກໍຊື້ໄມ້ມາພີ່ນ້ອງເນາະ, ຊື້ໄມ້ຊື້ຫຼັງຄາເຮືອນມາ ເຮັດເປັນເຮືອນເປັນຊານແບບຊີ້ ເປັນເຮືອນຊົງໃໝ່ນະ, ແຕ່ວ່າມຸງຫຼັງຄານະ, ແຕ່ວ່າເປັນເຮືອນຄົວນີ້ຈະມຸງໃບຕອງຄໍແບບຊີ້ພີ່ນ້ອງເນາະ. ເວລາທີ່ວ່າມຸງແລ້ວເຂົາກໍຕັດປາຍໃບໃບຕອງຄໍອອກໃຫ້ມັນງາມກວ່າເກົ່ານະ ເປັນລະບຽບກວ່າເກົ່າ. ເບິ່ງທິວທັດທຳມະຊາດ. ໂອ້ ກ່ອນຈະໄດ້ເຮືອນໄດ້ຊານກໍຈະໄດ້ຂຸດຂຸມລົງນະ, ຂຸດຂຸມລົງພີ່ນ້ອງເອີຍເນາະ, ຂຸດໃຫ້ມັນພຽງຮຽບຮ້ອຍແລ້ວຈຶ່ງຕັ້ງເຮືອນໃສ່. ຫຼັງນີ້ນີ້ແມ່ນເພິ່ນບໍ່ໄດ້ອັນນັ້ນ ເພິ່ນຈະບໍ່ໄດ້ຮອງເສົານະ, ເພິ່ນຈະຝັງເອົາເດີ ເຮືອນຫຼັງນີ້ນີ້. ໂອ້ ຫຼັງບ້ານລົງໄປນີ້ກໍຊິເປັນຂຸນເຂົາພີ່ນ້ອງເນາະ, ເປັນຫວ່າງຫາຢູ່ຫາກິນເພິ່ນນະ. ເປັນຫວ່າງເພິ່ນຖ່າຍໜັກຖ່າຍເບົາພີ່ນ້ອງເນາະ, ເປັນຫ້ອງນ້ຳເພິ່ນເດີ. ທາງເຂດນີ້ຈະບໍ່ມີຫ້ອງນ້ຳ, ສະນັ້ນນີ້ ການຖ່າຍໜັກຖ່າຍເບົານີ້ຈະເຂົ້າປ່າທັງໝົດເລີຍນະ. ກິດຈະກຳຍາມເຊົ້າພີ່ນ້ອງ, ເຮົາຈະເຫັນເນາະ ຊາວບ້ານເຂົາເຈົ້າແລ່ນເຂົ້າປ່າຍາມເຊົ້າໆ ຍາມແລງໆເນາະ ຢູ່ທາງເຂດນີ້. ອ້າວ ນີ້ກໍຄືອີກໝູ່ບ້ານໜຶ່ງທີ່ວ່າໜ້າສົນໃຈພີ່ນ້ອງເນາະ, ເປັນໝູ່ບ້ານພູດອຍນະ. ໜ້າສົນໃຈເດ້ເນາະ. ເຂດນີ້ເປັນເຂດພູຫີນບູນທັງໝົດເລີຍ. ຖ້າວ່າເຮົາມາຊ່ວງລະດູແລ້ງ ບັນຍາກາດມັນຈະບໍ່ດີປານນີ້ພີ່ນ້ອງເນາະ. ຖ້າວ່າເຮົາມາຊ່ວງລະດູຝົນ ບັນຍາກາດມັນກໍຈະຂຽວຂະຈີແບບຊີ້ແຫຼະພີ່ນ້ອງເນາະ. ຕາມຫົວພູຕ່າງໆ ກໍຊິມີແຕ່ຕົ້ນໄມ້ນະ ອຸດົມສົມບູນນະ. ການຫາຢູ່ຫາກິນກໍຊິດີກວ່າເກົ່າໃນຊ່ວງລະດູຝົນນີ້ພີ່ນ້ອງເນາະ. ຈະມີຫອຍແດ່ ມີປາແດ່ພີ່ນ້ອງເນາະ, ແລ້ວກໍພືດພັນຕ່າງໆ ທີ່ວ່າມັນເກີດໃໝ່ຕາມພູຕາມປ່າພີ່ນ້ອງ. ຊາວບ້ານກໍຈະໄປຫາຢູ່ຫາກິນແບບຊັ້ນໄປນະ. ອ້າວ ອັນນີ້ກໍຄືໝູ່ບ້ານອີກໝູ່ບ້ານໜຶ່ງເນາະ ທີ່ວ່າ ບ່າວໂນດໄດ້ມາພີ່ນ້ອງ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບນະ ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກພີ່ນ້ອງເນາະ. ເມື່ອກ່ອນນີ້ເຂົາກໍໃຊ້ນ້ຳລິນກັນ ແຕ່ວ່າມາໃນປັດຈຸບັນນີ້ກໍນ້ຳລິນມັນເພພີ່ນ້ອງ ກໍຕ້ອງໄປໃຊ້ນ້ຳຫ້ວຍນະ. ເຂົາກຳລັງເລີ່ມຈະແປງໃໝ່ນະ ຖ້າວ່າເຂົາແປງໃໝ່ແລ້ວກໍຊິໄດ້ໃຊ້ນ້ຳລິນຕາມໝູ່ບ້ານພີ່ນ້ອງເນາະ. ໃນໝູ່ບ້ານເຂົາເຈົ້າມີນ້ຳລິນແຕ່ຈຸດດຽວນະ ແຕ່ລະຄຸ້ມພີ່ນ້ອງ. ເອົາ ອັນນີ້ກໍຄືຄຸ້ມທີສອງພີ່ນ້ອງ ໝູ່ບ້ານຫ້ວຍແຮດ ຄຸ້ມສອງ ໝູ່ບ້ານຫ້ວຍແຮດນະ ເປັນຄຸ້ມທີ່ວ່າໃຫຍ່ເຕີບພີ່ນ້ອງເນາະ ແລ້ວກໍເປັນຄຸ້ມທີ່ວ່າງາມນະ ມີເຮືອນມຸງໃບຕອງຄໍແດ່ ມີເຮືອນມຸງສັງກະສີແດ່ ເຮືອນມຸງກະເບື້ອງແດ່ພີ່ນ້ອງເນາະ. ແຕ່ວ່າທິວທັດທຳມະຊາດນີ້ 100% ເລີຍ ວິວຫຼັກລ້ານພີ່ນ້ອງເນາະ ບັນຍາກາດດີທີ່ສຸດເລີຍເນາະ ກວ່າໝູ່ບ້ານອື່ນພີ່ນ້ອງ ທີ່ວ່າບ່າວໂນດເຄີຍໄປເດີ. ຕາມບໍລິເວນເດີ່ນບ້ານ ຫຼືວ່າເດີ່ນໜ້າບ້ານຕ່າງໆນີ້ ຊາວບ້ານເຂົາເຈົ້າກໍຊິລ້ຽງງົວລ້ຽງຄວາຍແບບຊີ້ໄປພີ່ນ້ອງ. ຊາວບ້ານເຂົາເຈົ້າຈະບໍ່ໄດ້ຊື້ເຄື່ອງຕັດຫຍ້ານະ ມາສຳລັບຕັດຫຍ້າ ແຕ່ວ່າເຂົາຈະລ້ຽງງົວນີ້ແຫຼະ ໃຫ້ມັນກິນຫຍ້າ. ເຫັນບໍ່ ສັງເກດຫຍ້າຢູ່ທາງນີ້ຂຽວກະຈີເລີຍ ຫຍ້າຂຽວເລີຍພີ່ນ້ອງ ແລ້ວກໍລຽບອີກເນາະ ຍ້ອນງົວນີ້ແຫຼະພີ່ນ້ອງເອີຍ. ສັງເກດງົວຢູ່ທາງເຂດນີ້ເປັນງົວທີ່ວ່າຕຸ້ຍພີອີ່ຫຼີໃດເນາະ ຊາວບ້ານເຂົາເຈົ້າລ້ຽງກັນນີ້ ງົວຕຸ້ຍພີອີ່ຫຼີພີ່ນ້ອງເອີຍ ບັກຕຸ້ຍໆເລີຍງົວເພິ່ນ ງາມພີ່ນ້ອງເອີຍ. ງົວນີ້ ໂອ້ ລາຄາໂຕນ້ອຍໆ ວ່າຊິໂຕໜຶ່ງ 7000 ບາດນະ ຖ້າວ່າໂຕໃຫຍ່ກໍໂຕປະມານ 20000 ພີ່ນ້ອງ ຫຼືວ່າ 10 ກວ່າລ້ານກີບ ປະມານ 12 ລ້ານກີບ ປະມານ ຖືກເງິນໄທກໍ 20000 ບາດພີ່ນ້ອງເອີຍນະ. ເອົາ ອັນນີ້ຄືທະນາຄານຄອບຄົວ ຫຼືວ່າຊັບສິນຄອບຄົວເພິ່ນ ທີ່ວ່າໃນໝູ່ບ້ານນີ້ເພິ່ນຕ້ອງລ້ຽງແຫຼະ ຄອບຄົວໜຶ່ງລ້ຽງແຫຼະປະມານສາມຫາສີ່ໂຕຂຶ້ນພີ່ນ້ອງເອີຍເນາະ. ອັນນີ້ຄືຈຸດເລີ່ມຕົ້ນຂອງຊີວິດນະ ຖ້າວ່າຢາກໃຫ້ຄອບຄົວມີເສດຖະກິດທີ່ວ່າດີ ກໍຕ້ອງໝັ່ນຂະຫຍັນນະ ເຮັດໄຮ່ເຮັດສວນຕ່າງໆ ແລ້ວກໍລ້ຽງສັດໄປພ້ອມ ຂາຍໄປເມືອງວິລະ ຂາຍໄປເມືອງເຊໂປນພີ່ນ້ອງເນາະ ຂາຍໄປເມືອງບົວລະພາ ຫຼືວ່າຂາຍໄປ ເຂົ້າໄປຕົວເມືອງທ່າແຂກ ແຂວງຄຳມ່ວນ ກະຊິງົວຄວາຍຈາກຊາວບ້ານເຂົາເຈົ້າຢູ່ໃນເຂດຊົນນະບົດລາວເຮົານີ້ແຫຼະ ເປັນງົວທີ່ວ່າອັນນັ້ນນະ ບໍ່ໄດ້ໃຊ້ສານບຳລຸງພີ່ນ້ອງເນາະ ບໍ່ໄດ້ໃຊ້ສານເລັ່ງຕ່າງໆໃຫ້ງົວກິນນະ ຈະລ້ຽງແບບທຳມະຊາດແບບຊີ້ໄປເດີພີ່ນ້ອງນະ. ເອົາ ພີ່ນ້ອງ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຫ້ວຍແຮດ ຄຸ້ມສອງເນາະ ເປັນໝູ່ບ້ານທີ່ວ່າຢູ່ເລາະລຽບຕາມເສັ້ນທາງໂຮຈິມິນ ຫຼືວ່າເສັ້ນທາງຍຸດທະສາດສົງຄາມແຕ່ສະໄໝກ່ອນພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າໃຫຍ່ພີ່ນ້ອງ ໃຫຍ່ ແລະກະບັນຍາກາດດີທີ່ສຸດເລີຍເນາະ ທີ່ວ່າບ່າວໂນດເຄີຍເຂົ້າມາ. ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບພີ່ນ້ອງ. ສະນັ້ນຊາວບ້ານເຂົາເຈົ້າກໍຕ້ອງຢູ່ຕາມທ່າມກາງທຳມະຊາດ ເພິ່ງພາທຳມະຊາດແບບ 100% ພີ່ນ້ອງເນາະ. ວິວໝູ່ບ້ານເຂົານີ້ມີເປັນວິວຫຼັກລ້ານພີ່ນ້ອງເອີຍ. ຖ້າວ່າໃຜຢູ່ຫ້ອງລາຫ້ອງການທີ່ວ່າເບື່ອວຽກເບື່ອງານນະ ເໝາະແກ່ການມາຫຼິ້ນມາທ່ຽວ ແລະກະເປັນຫວ່າງຊາດແບັດສຳລັບຄົນຕ້ອງການທຳມະຊາດແບບຊີ້ພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເນາະ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ເຈີກັນ EP ໜ້າ ດຽວເຂົ້າໄປຂ້າງໃນພີ່ນ້ອງເນາະ ດຽວພາພໍ່ແມ່ພີ່ນ້ອງເຂົ້າໄປເບິ່ງບ້ານໃຫຍ່ເພິ່ນນະ.